ຕໜີຢູ່ນີ້ລະມັນ ນີ້ເດ້. ສະບາຍດີພີ່ນ້ອງເໝິດທຸກຄົນ, ມື້ນີ້ກະບ່າວຟອງກະໄດ້ອອກມາເບິ່ງອັນກ້ອງມັນຕົ້ນໂຕທີ່ເຮົາມາມື້ຫັ້ນເນາະ. ມື້ນີ້ຫ້າຫົກມື້ແລ້ວ ເຮົາກັບຂຶ້ນມາເບິ່ງກະ ກະຮອກນີ້ກະຍັງກິນຫຼາຍຢູ່ເນາະທຸກຄົນ, ກະຮອກນີ້ກະຖືວ່າຍັງກິນຢູ່. ກະຮອກນີ້ກະຍັງກິນຫຼາຍຢູ່ເນາະທຸກຄົນ. ເບິ່ງຈາກຮອຍກິນນີ້ກະ ໂຕນີ້ກິນຍັງໃໝ່ໆທຸກຄົນ ໂຕນີ້. ແນວໃດກະຢ່າ ຕິດຕາມໄປນຳບ່າວຟອງ ວ່າຊິມີໂຕກະຮອກມາບໍ່. ຮຽບຮ້ອຍເນາະທຸກຄົນ. ຮຽບຮ້ອຍເນາະພີ່ນ້ອງ, ຈະເປັນກະຮອກມ່ອນເນາະໂຕນີ້. ມັນຂຶ້ນກິນໝາກຢູ່ເທິງນີ້ ມັນຂຶ້ນກິນໝາກເຄືອເຂົາຢູ່ເທິງນີ້. ຮຽບຮ້ອຍເນາະພີ່ນ້ອງ, ຈະເປັນກະໄນເນາະໂຕນີ້ ແຕ້ມທີສາມ. ຮຽບຮ້ອຍເນາະທຸກຄົນ, ໂຕນີ້ເປັນແຕ້ມທີສີ່ເນາະ ໂຕນີ້ຈະເປັນກະໄນເນາະ. ເຮົາຊິລົງໄປເກັບກັນເລີຍເນາະ ບັດນີ້ມັນຄ້າງຢູ່ນັ້ນ ເຮົາຊິໄປເກັບເນາະ. ໂຕນີ້ມັນຄ້າງຢູ່ນີ້ເນາະທຸກຄົນ. ກະໄນບໍ່ເຍີະເນາະທຸກຄົນ. ແຕ້ມທີສອງອີກເຕີ ເຮົາຊິເອົາອອກແຕ່ໂຕດຽວນີ້ເນາະ ລະໜ້ອຍເຮົາຈຶ່ງມາເກັບບາດທ້າຍເນາະ. ເນື່ອງຈາກວ່າມັນຄືຄ່ຳລະ ຢ້ານກະຮອກມາເນາະ. ເຮົາຊິເກັບແຕ່ໂຕມັນຄ້າງໂຕນີ້ລະ ເຮົາຊິຂຶ້ນໄປນັ່ງໃໝ່ເນາະ. ຮຽບຮ້ອຍແລ້ວທຸກຄົນ. ຮຽບຮ້ອຍແລ້ວທຸກຄົນ. ໂຕນີ້ເປັນແຕ້ມທີຫົກເນາະ. ໂອ້ຍ ມັນຄ້າງເນາະທຸກຄົນ. ໂອເຄເນາະທຸກຄົນ, ຕອນນີ້ກະຄ່ຳແລ້ວເນາະ. ໂອ້ ເສຍຫຼາຍທຸກຄົນ, ເຮົາບໍ່ໄດ້ມາເກັບໂຕອັນ ໂຕນີ້ອອກ ໂຕທີ່ຢູ່ນຳ ໂຕຢູ່ນີ້ເນາະ ມັນເຫັນໂຕນີ້ແລ້ວມັນບໍ່ເຂົ້ານະທຸກຄົນ ມັນສອງໂຕນີ້ລະ ມັນເຫັນໂຕນີ້ແລ້ວມັນບໍ່ເຂົ້າ. ເສຍດາຍເຮົາບໍ່ໄດ້ມາເກັບອອກ. ມັນເຫັນໂຕນີ້ຢູ່ນີ້ລະ ມັນລະບໍ່ເຂົ້າເນາະທຸກຄົນ. ເຮົາລະບໍ່ໄດ້ມາເກັບອອກ. ໂອ້ຍ ປະມານສອງໂຕນີ້ລະ ໂຕທີ່ມັນບໍ່ເຂົ້ານະ. ຈ້ຳຕົກແຖວເລີຍ ໂຕ ເປັນກະໄໜນ້ອຍທຸກຄົນ ໂຕບໍ່ໃຫຍ່. ໂຕນີ້ເນາະ ກະຮອກມັນໂຕນີ້ ໂຕນີ້ມີເຕີຍ. ກະຮອກມ່ອນສາມໂຕ ກະໄໜອີກ. ກະຮອກມ່ອນໂຕໜຶ່ງ ນົກອີກໂຕໜຶ່ງ ສອງໂຕນະ ອັນນີ້ນົກເຮົາບໍ່ໄດ້. ຈ້າ ນົກໂຕໜຶ່ງເຮົາຍິງຢູ່ແຖວນີ້ເນາະທຸກຄົນ. ໂອ້ຍ ທຸກຄົນ ຊອກໂຕໜຶ່ງບໍ່ເຫັນນະ ກະໄໜນະ. ນີ້ ມື້ນີ້ເຮົາຍິງກະຮອກກັບກະໄໜລວມທັງໝົດເປັນເຈັດບາດເນາະ. ໂຕໜຶ່ງບໍ່ເຫັນເນາະ ກະໄໜ. ນົກອີກໂຕໜຶ່ງ ນົກໂຕໜຶ່ງນະ ໜ້າຈະແມ່ນໂຕກະຈອນກິນ. ເບິ່ງເຫັນແຕ່ຂົນມັນເນາະ ສະເຕັມເລີຍ. ກະເລັນອີກໂຕໜຶ່ງ. ກະຮອກມ່ອນສາມ ກະໄໜສາມ ພໍດີເປັນແປດໂຕເນາະ ລວມໝົດເນາະທຸກຄົນ. ມາເບິ່ງນີ້ກະເລີ່ມກິນບໍ່ຫຼາຍເນາະທຸກຄົນ. ໄໜບໍ່ໃຫຍ່ປານໃດທຸກຄົນ ໄໜ. ເຮົາຊິເຝົ້າໜູລອງເບິ່ງເນາະ ວ່າຍັງມີໜູມາບໍ່. ເກັບໜູກັນເລີຍເນາະທຸກຄົນຕອນນີ້. ຈະເປັນໜູແດງ. ໜູເຮົາມີຫົກບາດເນາະ. ຈະເປັນໜູທອງຂາວ. ເນາະທຸກຄົນ ເຫັນເບິດແລ້ວເນາະໜູ ສອງໂຕ ສີ່ໂຕ ຢູ່ເທິງມັນສອງໂຕເນາະ. ໂອເຄເນາະທຸກຄົນ ໜູເຮົາໄດ້ຫົກໂຕເນາະ ຈະເປັນໜູທອງຂາວ ໜູຫວາຍບໍ່ເຫັນມາເນາະທຸກຄົນ. ໜູມັນລັກແຫຼະທຸກຄົນ ເຮົາມາສຸດແລ້ວນະ ເຮົາຍິງຫຼາຍບາດນະ ຊຸດນີ້ລະມັນຢາກລັກໜ້ອຍໜຶ່ງ. ບັດນີ້ເຮົາຊິໄດ້ເດີນທາງອອກໄປຫາບ່າວແກ້ວເນາະ ການໄປຫາບ່າວແກ້ວ ເຮົາຊິການອອກນຳທາງ ໄປລຸ້ນນຳບ່າວແກ້ວເນາະ ວ່າຊິໝານບໍ່. ຕອນນີ້ເຮົາກໍໄດ້ມາຮອດບ່ອນທີ່ເຮົາພັກເຊົາແລ້ວເນາະ ນັ້ນຈະເປັນຕູບ. ມາສະຫຼຸບຜົນງານຂອງເຮົາແມ່ນກະຮອກມ່ອນສາມໂຕ ໄນສາມໂຕ ກັບໜູອີກເຈັດໂຕ ກັບນົກໂຕໜຶ່ງ ກັບກະເລນ. ນີ້ກະຖືວ່າໝານແລ້ວເນາະທຸກຄົນ ຖ້າໄປລຸ້ນນຳບ່າວແກ້ວເນາະ. ບ່າວແກ້ວມາຮອດແລ້ວເນາະທຸກຄົນ. ຈະມາລຸ້ນນຳບ່າວແກ້ວເນາະ ວ່າຊິໝານບໍ່. ມາ ມາທຸກຄົນ ນີ້ຄືງານເນາະ ໂອ້ ທຸກຄົນເອີຍ ລຸ້ນນຳບ່າວແກ້ວເນາະ. ເຮົາມາມື້ນີ້ຍິງບໍ່ຖືກທຸກຄົນ ໂອ້ ບໍ່ຖືກເລີຍ. ຮອກໂຕນ້ອຍໆ ຮອກໂຕນ້ອຍເນາະ ສອງ ສາມ ໂຕໃນ ໜູແດງ ໜູແດງ ບ່າວແກ້ວໄດ້ເຈັດໂຕເນາະ ບ່າວແກ້ວເນາະ ຕື່ມໂຊເຮົາ. ໂອ້ ມື້ນີ້ກະ ຜົນງານມື້ນີ້ກະຖືວ່າໂອເຄຢູ່ເນາະທຸກຄົນ. ຜົນງານມື້ນີ້ກະຖືວ່າ ສ່ຳນີ້ກະຖືວ່າໄດ້ຢູ່ທຸກຄົນ ອອກມາແຕ່ລະເທື່ອນີ້ກະເນາະ ພໍໄດ້ແດງເນາະທຸກຄົນ. ຄລິບນີ້ກະບໍ່ມີຫຍັງຫຼາຍເດີທຸກຄົນ ຂອບໃຈເນາະທີ່ເບິ່ງຄລິບບ່າວຟອງເນາະ ມັກຄລິບໃນບ່າວຟອງເນາະ ຝາກກົດໄລກົດແຊເດີ ເພື່ອເປັນກຳລັງໃຈໃນການ